ມັນເປັນນັກສືບສອດແນມເຕັ້ນພຸ້ນເຕັ້ນພີ້. ຈຳໄວ້ ຈື່ໄວ້ ຄົນທັງລາວທັງປະເທດຈື່ໄວ້ພວກເຈົ້າ. ຄັນກຸ່ມບັກໜ້າຈືດມາລະຈື່ໄວ້ໂລດ. ພວກເຈົ້າຈື່ໄວ້ໂລດ. ແມ່ນພວກມັນນັ້ນລະມາຖ່ວງບໍ່ໃຫ້ໄປ ບໍ່ໃຫ້ມີການປ່ຽນແປງນັ້ນ. ແມ່ນຍ້ອນພວກມັນ ຄວາມຜິດຂອງພວກມັນ. ທ່ານພົມມາຮູ້ຈັກມັນອີກ I know her ວ່າຊັ້ນ. ນັ້ນແຫຼະ ມັນຢູ່ຫັ້ນລະ ອີໜ້າຫຼ່ຽມນະ ອີໜ້າຫຼ່ຽມຫົວໃຫຍ່ນັ້ນ. ແມ່ນມັນນັ້ນແຫຼະໂຕການນັ້ນ. ຖ້າເອົາຊິຕາຍແລ້ວມັນກໍບໍ່ຢຸດ. ມັນຂັດຂວາງທຸກຢ່າງທຸກທີ່ພວກນີ້ນະ. ມັນເປັນແບບນີ້ພວກນີ້ນະ. ມັນດີໃຈ ມັນໄປສະເຫຼີມສະຫຼອງວັນທີ 2 ທັນວາ. ເຮົາຕິດຕາມໃສ່ບັນຊີໄວ້ໂລດ. ບັກໃດໄປໜູນວັນທີ 2 ທັນວາ ຕຽມມັນໂລດ. ມັນຢູ່ອາເມລິກາກໍຕາມ ຕຽມຕາມຕິດຕາມມັນໂລດ. ຢູ່ໃນອາເມລິກາກໍຢ່າ. ດັ່ງຂ້າພະເຈົ້າຕິດຕາມໃນການາດາ ມີພວກດຽວນີ້ ຂ້າພະເຈົ້າກໍໃສ່ບັນຊີໄວ້ແລ້ວ. ຂຽນໃສ່ໜັງໝາໄວ້ແລ້ວນະ. ຂຽນຊື່ມັນໃສ່ໜັງໝາໄວ້ເບິດແລ້ວພວກນີ້ນະ. ພວກຢູ່ໃນອາເມລິກາ ພວກໃດທີ່ໄປຮັບໃຊ້ພວກລາວແດງ ຂຽນໃສ່ໜັງໝາໄວ້ຄືກັນ. ສົ່ງໄປຫາພໍ່ໃຫຍ່ທຳໂລດ. ມື້ວານນີ້ຂ້າພະເຈົ້າກໍສົ່ງໜັງສືຫາພໍ່ໃຫຍ່ທຳແລ້ວ. ສົ່ງໄປແລ້ວພີ່ນ້ອງ. ສົ່ງໜັງສືຫາພໍ່ໃຫຍ່ນາຍົກການາດາອີກ. ສົ່ງໄປແລ້ວ. ໃຫ້ເອົາບາດນີ້ພີ່ນ້ອງ. ນັ້ນລະ ນັ້ນແຫຼະ ອີໜ້າໄລ່ ອີໜ້າຫຼ່ຽມນັ້ນນະ ມັນໄປສະໜັບສະໜູນວັນທີ 2 ທັນວາເດ້ ອີໜ້າໃຫຍ່ໜ້າເຫຼື້ອມນັ້ນ. ພວກໃດກິນເຫຼົ້າແກ້ມອົບໝາກໍຊິກາຍເປັນໝາເດ້ພີ່ນ້ອງເອີຍ. ຕໍ່ໄປນີ້ໝາຊິໄລ່ກັດເດ້ພວກນີ້ນະ. ມັນໄດ້ຮັບແນ່ນອນ, ມັນໄດ້ຮັບເງິນເດືອນແນ່ນອນ. ມັນຖືກແຕ່ງຕັ້ງເປັນທູດທາງລັບ. ມັນຖືກແຕ່ງຕັ້ງເປັນພວກແນວລາວສ້າງ ແນວລາວມ້າງຊາດຕ່າງປະເທດ ພີ່ນ້ອງ. ເຮົາຮູ້ຈັກພວກມັນແລ້ວ. ຕັ້ງປໍລະປັກກັບມັນໂລດ. ເປີດໜ້າເປີດຕາເລື້ອຍໆ ດ່າມັນໄປເລື້ອຍໆ ດ່າຈົນຂວັນມັນບໍ່ມີພຸ້ນ. ດ່າຈົນມັນບໍ່ກ້າເງີຍໜ້າເບິ່ງສັງຄົມພຸ້ນ. ມັນຊິເກັ່ງປານໃດ? ມັນຊິຂວັນແຂງປານໃດພີ່ນ້ອງ? ຢູ່ອາເມລິກາແມ່ນອີໜ້າຫຼ່ຽມ, ຢູ່ການາດາແມ່ນບັກໜ້າຈືດກັບບັກໜ້າແຫຼມ. ນີ້ ສັດມັນຢູ່ຫັ້ນ ມັນຊິເກັ່ງປານໃດ? ພວກໄປນຳມັນ ພວກເຊື່ອມັນນີ້ ມັນກໍບໍ່ກ້າເປີດໜ້າໄດ໋ ດຽວນີ້ໄດ໋. ຂ້າພະເຈົ້າດ່າຫຼາຍກໍເຮັດໂຫດໆຫຼໍ່ໆໄດ໋ ດຽວນີ້ນະ. ທຳທ່າເຮັດໂຫດໆຫຼໍ່ໆໄດ໋ ດຽວນີ້ນະ. ມຶງເຮັດ ມຶງຊິເຮັດປານໃດ ເຂົາຮູ້ເບິດແລ້ວແຫຼະ, ເບິດບ້ານເບິດເມືອງເຂົາຮູ້ເບິດແລ້ວ. ເປັນຄືນໝາຫອນບໍ? ເພາະວ່າຢ້ານຄົນເຂົ້າໄປໃນບ້ານລະ ໄປຊື້ສຽງຫັ້ນຫວາ, ຄືນໝາຫອນ ເຂົາເວົ້າແນວນັ້ນຫວາ. ເອົ້າ ຄົນໄທເອົາເງິນເດີ ຢ່າເລືອກເຂົາເດີ, ເອົາເງິນກໍຢ່າເລືອກ. ລຸງດ່າຢູ່ແລ້ວ ບໍ່ຕ້ອງໄປຫາ ເພາະບ້ານນີ້ມັນຊິລະເມີດເຂົາເດ້. ຄັນເອົາໄປຜິດໄປນຳ ມັນເປັນການລະເມີດເດ້ ຢູ່ບ້ານນີ້ບໍ່ໄດ້ເດ້ offense ບໍ່ໄດ້. ນັ້ນແຫຼະ ທ່ານພົມມາ ດ່າມັນໂລດ ເຫັນໜ້າມັນຢູ່ໃສ ອີໜ້າຫຼ່ຽມ ວ່າຊີ້. ຈັກໃຜອີໜ້າຫຼ່ຽມ ເຮົາບໍ່ຮູ້ແລ້ວວ່າ ອີໜ້າຫຼ່ຽມ ຮ້ອງຊີ້ໂລດ ເອົາຈົນຂົນຫົວມັນຫຼົ່ນເບິດພຸ້ນ. ດ່າມັນຢູ່ຫັ້ນ ອີໜ້າຫຼ່ຽມນະ. ມັນອ້າງວ່າໄດ້ໃກ້ພວກລັດຖະບານ ອວດອ້າງພວກນີ້ນະ ສະໄຕແບບວ່າ ໄດ້ຜູ້ໃດໄປນັ່ງນຳລະເພິ່ນມີໜ້າ ໂອ້ຍ ສ່ຳຜູ້ນັ້ນຂ້ອຍກໍນັ່ງນຳ ໂອ້ຍ ສ່ຳຜູ້ນີ້ກໍນັ່ງນຳ ເພິ່ນເບັງ. ແລ້ວເພິ່ນໄດ້ຫຍັງລະພີ່ນ້ອງ? ອັນໄດ້ໄປນັ່ງນຳນະ ໄດ້ເປັນຫຍັງແຫຼະ? ຫື? ຖາມວ່າໄດ້ເປັນຫຍັງ? ຄິດເອົາໂລດພີ່ນ້ອງ ໃຫ້ມັນແລ່ນໂລດພວກນີ້ນະ ໃຫ້ມັນເປັນບ້າຕາຍໂລດພວກນີ້ນະ. ໂອ້ ແຈກໜັກວ່າຕິ ແຈກເອົາໂລດ. ມັນແຈກລະເອົາໂລດ ແຕ່ບັດເລືອກບໍ່ເລືອກໃດ໋. ນັ້ນໆ ພີ່ນ້ອງເອີຍ ຖ້າປະເທດໄທປ່ຽນ ມັນກໍມີການປ່ຽນພີ່ນ້ອງ ຂ້າພະເຈົ້າໝັ້ນໃຈ. ຄັນພວກໜຸ່ມນີ້ໄດ້ຂຶ້ນມານະ ຂ້າພະເຈົ້າອາດຈະຄອນແທັກໄດ້. ຂ້າພະເຈົ້າກໍຄົງຄິດໃນໃຈ ກໍຄືຊິມີຄວາມຫວັງຢູ່ໃດ໋. ອາດຈະລົມໄດ້ ຄັນຄົນຂຶ້ນມາໃໝ່ນີ້ນະ ເພາະວ່າເຂົາເປັນຄົນມີເຫດມີຜົນ. ເຂົາບໍ່ເບັງອຳນາດ. ຢາກໃຫ້ຄົນໜຸ່ມນີ້ແຫຼະໄດ້ເປັນນາຍົກນະ ບ້ານເມືອງຈັ່ງຊິປ່ຽນໄປ. ສາທຸແມ່ ໄດ້ນາຍົກໜຸ່ມແດ່ແມ່ເນາະ. ບ້ານແມ່ຂ້າພະເຈົ້າກໍຊິດີຂຶ້ນເນາະ. ແມ່ນແຫຼະ ນ້ອງຈັນທະວີ ມັນເປັນໝາພານເຂົາ ມັນຮັບໃຊ້ເຂົາ ມັນມາທຳລາຍລາວນອກນຳກັນ ມັນມາອອມຊອມ. ຂະໜາດລາຊະວົງມານະ ມັນແລ່ນໄປກະເຈາະຢູ່ທາງຫຼັງນະ. ຍາຄຳຫຼວງກໍຍັງບໍ່ຮູ້ວ່າອີໜ້າຫຼ່ຽມແມ່ນໃຜ. ຍາຄຳຫຼວງບໍ່ຮູ້ເດ້ນະ. ຝາກໃຫ້ຍາຄຳຫຼວງເບິ່ງແດ່ເດີ ໜ້າຫຼ່ຽມມັນນະ. ຈັບຕາເບິ່ງແດ່ເດີ ຍາຄຳຫຼວງເດີ. ສ່ຳພວກເຈົ້າບໍ່ຮູ້ຫັ້ນແຫຼ້ວ ຊິເອົານາຍພົນເມຍແກວໄປເປັນນັ້ນ ໄປເປັນທີ່ປຶກສາດ້ານການເມືອງ. ຂໍໂທດພວກເຈົ້າ. ສະບາຍດີທ່ານບຸດສະດີ. ນັ້ນແຫຼະ ພວກທ່ານເບິ່ງເອົາໂລດ ມັນຢູ່ໃກ້ພວກທ່ານນັ້ນແຫຼະ. ມັນຢູ່ຫັ້ນແຫຼະ ອີໜ້າຫຼ່ຽມນັ້ນ ອີນົກສອງຫົວ ອີນົກແຕ້ໆ. ມັນຊິເກັ່ງປານໃດ? ຄົນລາວຕ້ອງຮູ້ຈັກມັນ, ຕ້ອງເປີດເຜີຍມັນ. ພວກໃດທີ່ແລ່ນນຳພວກຄອມມິວນິດນີ້ນະ, ສົ່ງບັນຊີລາຍຊື່ໃຫ້ເຖົ້າມາໂກ ໂຣບິໂອໂລດ. ເອົາ ໃຫ້ມັນເປັນພວກໂຊມາເລຍ, ໃຫ້ມັນເປັນອີລານໂອມາໂລດ. ເປັນແນວໃດລະພີ່ນ້ອງ? ປະເທດເມືອງອາເມລິກາ ມິນນາໂປລິສ ເປັນແນວໃດ? ອີລານໂອມາ ຖືກຈັບທັງຜົວທັງເມຍ, ເງິນເຊື່ອງໄວ້ຢູ່ໃນຝາເປັນເທົ່າໃດລ້ານ? 200-300 ລ້ານ. ສະບາຍດີນ້ອງລັດດາວອນ. ເຂົາຈັບໄດ້ເງິນຫຼາຍຮ້ອຍລ້ານ. ຕົ້ມຕຸນ, ຄ້າຢາ, ຄ້າມະນຸດ, ເຂົາປົດຈາກສະພາ ເຂົາຊິເຕະກັບບ້ານ ຂະໜາດເປັນຜູ້ແທນໃດ ຂະໜາດເປັນນັກການເມືອງໃດ. ແລະງຽບບໍ່ລະ? ເປັນແນວໃດ? ຊິແມ່ນເຂົາຕອກເຫຼັກຕະປູໃຫ້ມັນຕິ ຕະປູແປດໃຫ້ມັນຕິ ອີໜ້າຫຼ່ຽມນະ. ເຂົາເຫຼັກ ເຂົາດ້າມຄ້ອນຕີຕະປູແປດໃຫ້ມັນຕິ. ມັນຫົວສະອຶກສະເອີນ ຫົວເຕີຫົວເຕີນ. ນັ້ນລະ ຜູ້ນັ້ນລະ ບຸນ ບີບຸນ ນົກສອງຫົວ ຈົວສອງເຈົ້າ ຢ້າວສອງເຂີຍ ສະເລີຍຍາແມ່ລະ ອັນນັ້ນນະ. ເອົາໄມ້ແຍ່ຂອງເດີມນັ້ນນະ. ລູກນ້ອງພວກມັນແຫຼະ ລູກນ້ອງບັກສະເຫຼີມໄຊເບິດແຫຼະ ພວກນີ້ນະ ນະ. ຖ້າຄົນລາວບໍ່ຈັບຕານະ ເຮົາຈະບໍ່ຮູ້ຈັກວ່າໃຜເປັນໃຜ. ຖ້າເຮົາຈັບຕາແລ້ວເຮົາເຫັນແລ້ວ ເຮົາປະນາມມັນແລ້ວ ມັນກໍໄປບໍ່ໄດ້ໂລດ. ມັນຍ່າງໄປໃສ ມັນກໍຢ້ານຄົນເວົ້າໃຫ້ມັນ. ຕ້ອງເວົ້າຂວັນມັນໂລດ ດູຖູກມັນໂລດ ເອີຍ ເຊະ ວ່າຊີ້. ພວກໝາຂອງແກວ ເຊະ ວ່າຊີ້ລະ. ຍ່າງກາຍທາງໄປເຫັນລະເວົ້າໂລດນະ ຂີ້ຂ້າແກວບໍ່ນີ້ນະ. ຈັກມັນໃຜ ຫຼຽວໜ້າຫຼຽວຫຼັງໄປເລີຍ. ມື້ໜ້າເວົ້າອີກ. ຈິດຕະວິທະຍາແນວນີ້ນະ ຄົນມັນກໍອາຍເປັນ ຈວາດມັນເປັນ. ພີ່ນ້ອງເຄີຍເຫັນບໍ່ ຄວາຍກິນກ້າ? ຫຼັບຕາປັບກິນລວບໆໆໆ ເບິດ ກິນກ້າ. ລົກກ້າມາຟາດປາກຄວາຍ ຕໍ່ໄປບໍ່ກ້າກິນເລີຍບາດນີ້. ເອົາກ້າຟາດປາກມັນ ປ່ອຍໄປກໍບໍ່ກິນບາດນີ້. ຂ້າພະເຈົ້າເຄີຍລ້ຽງຄວາຍຕົວໜຶ່ງ ຄວາຍເຖິກຂ້າພະເຈົ້າ ຂີ່ຕາມຄັນນາໃຫ້ມັນກິນຫຍ້ານີ້ນະ ມັນຈະກິນເລຍໄປ ມັນບໍ່ກ້າກິນໃນເຂົ້ານີ້ນະ ເພາະຂ້າພະເຈົ້າເອົາຄາບເຂົ້າຟາດປາກມັນ. ລົກເອົາກໍເຂົ້າກໍໜຶ່ງມາຟາດປາກມັນຢູ່ຫັ້ນ ຈົນມັນຫຼາບ. ບັດເທື່ອໜ້າຂີ່ໄປນີ້ ຂ້າພະເຈົ້ານອນໃນຫຼັງຄວາຍໄປ ມັນກໍບໍ່ກິນໃດ ໄປຈົນສຸດ ກິນຫຍ້າ ກິນແຕ່ຫຍ້າ ໄຕ່ຄະນາໄປ. ກິນອີ່ມແລ້ວກໍພາເຂົ້າມາ. ຄົນຖາມວ່າ ເປັນຫຍັງຄວາຍເຈົ້າມັນຄືບໍ່ກິນເຂົ້າ? ບັດຄວາຍຂ້ອຍນີ້ຈູງດຶງເຊືອກໄວ້ ມັນກໍຍັງກິນ. ມັນບໍ່ກິນແລ້ວ ຂ້ອຍເອົາເຂົ້າຕີປາກມັນວ່າ ມັນກະຫຼາດເດ້. ເຫັນວ່າມັນເປັນຄວາຍ ມັນກໍຍັງສະຫຼາດ ສະຫຼາດກວ່າບັກທອງລຸນ ຄວາຍກໍໄດ້. ຢ່າໄປດ່າວ່າຄວາຍເດີ ບັກທອງລຸນນີ້ນະ ບັກທອງລຸນ ບັກສອນໄຊ ບັກໝູ່ນີ້ນະ ມັນໂງ່ເງົາເຕົ່າຕູນກວ່າຄວາຍພຸ້ນໃດ. ເຮົາເວົ້າມານີ້ມັນບໍ່ໄດ້ເຂົ້າໃຈໃດ. ມັນບໍ່ມີຄວາມຮູ້ສຶກອາຍໜ້າອາຍຕາໃດ. ເຮັດກັບບ້ານກັບເມືອງແບບນີ້ນະ ຫຼົບລີ້ນປີ້ນຄວາມ. ຈາກສັງຄົມນິຍົມ ມາກາຍເປັນທຶນນິຍົມໜ້າເລືອດ ມາກາຍເປັນທຶນນິຍົມສາມານ ກາຍເປັນຫຸ້ນເຊີດໃຫ້ເຂົາ. ຕັ້ງແຕ່ກ່ອນໃຜຄ້າໃຜຂາຍ ມັນຫາເລື່ອງໃສ່. ນັ້ນລະ ອີນົກສອງຫົວນີ້ນະ ມັນຊິເປັນຫຍັງກະຢ່າເດ້ ທ່ານຜູ້ມາ. ເລື່ອງຂອງມັນກໍເປັນແບບນີ້ ມັນບໍ່ອາຍ ບໍ່ອາຍວ່າຕົວເອງຢືນຢູ່ບ່ອນໃດນະ. ຕົວເອງແລ່ນນຳພວກຄອມມິວນິດ.